ໂອ້ ເຈົ້າ ຄັກອີ່ຫຼີ ຂຽດໄຂ່ພ້ອມພີ່ນ້ອງ. ໂອ້ ໂອ້ ຕິດໆ ຄັກອີ່ຫຼີ ຄັກໆ ຂ້າງໜ້ອຍໆໜຶ່ງເນາະ. ໂອ້ ມົດແດງກັບ ໄຂ່ພ້ອມ ມົດແດງກັບ ໄຂ່ປາ ໃນໝົກໜຶ່ງ. ປາບົນກິນເຂົ້າອີ່ມແລ້ວບໍ່ຈັກເນາະ. ກິນໄດ້ຢູ່ແລ້ວ ແລ້ວປາບົນ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຕອນເພນແຫຼະພີ່ນ້ອງ ມື້ນີ້ສາວແຫຼມນ້ອຍກໍອອກມາທາງກຸ່ມເຕົາຖ່ານ ນ້ອງໄຜ່ກັບນ້ອງຊາຍຄືເກົ່າ ເພາະວ່າມື້ວານນີ້ມາຕຶກສະດຸ້ງພີ່ນ້ອງ ແລ້ວມັນໄດ້ປາ ໄດ້ປານິນໂຕໃຫຍ່ໂຕໜຶ່ງ ແລ້ວກໍປາອັນ ເພິ່ນເອີ້ນຈັກປາໄປສັງ ປາກິນຫຍ້າບໍ ມັນໂຕຂາວໆຍາວໆນະພີ່ນ້ອງ ໂຕໜຶ່ງ ແຕ່ວ່າບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ແບັດມັນເບິດ ແຕ່ວ່າໄດ້ແຕ່ຮູບມັນໄວ້ ແລ້ວຊິເອົາຂຶ້ນໃຫ້ພີ່ນ້ອງເບິ່ງ. ໄດ້ໂຕໃຫຍ່ສອງໂຕ ກາຍຫັ້ນກັບປານ້ອຍ ປານ້ອຍກໍໄດ້ກິນຢູ່ຄາບໜຶ່ງສອງຄາບນີ້ແຫຼະພີ່ນ້ອງ. ແລ້ວກະປານິນນະກະສາວແຫຼມກໍກິນມື້ຄືນນີ້ ແລ້ວມັນຍັງໂຕໜຶ່ງ ໂຕໃຫຍ່ ໂຕສີຂາວ ກໍເລີຍວ່າມາຊວນກັນກ້ອຍກິນຢູ່ເຕົາຖ່ານພີ້ ເພາະວ່າເຮົາມາຕຶກກະ ຄືໃນໜອງນີ້ກະເທິງປາທຳມະຊາດແດ່ ຫຼືວ່າລາງເທື່ອກະປາລາວປ່ອຍແດ່ ເຂົາປາບົນເຄີຍປ່ອຍລະພີ່ນ້ອງ ແຕ່ວ່າກະຢາກເອົາມາສູ່ລາວກິນ ກິນນຳກັນເບິດຄູ່ຄົນໃນນີ້ແຫຼະພີ່ນ້ອງ ປັນກັນກິນ. ສາວແຫຼມນ້ອຍກໍໄດ້ກິນແລ້ວເດ້ຄືນນີ້ໂຕໜຶ່ງ ພໍດີມື້ນີ້ກະມາຊວນກັນກ້ອຍຢູ່ເຕົາຖ່ານ ແລ້ວກໍຊິເອີ້ນກັນມາກິນນຳກັນພີ່ນ້ອງເອີຍ. ເຂົາເຈົ້າເອົານະມັນບໍ່ໄດ້ພີ່ນ້ອງ ປາບົນເວົ້າວ່າ ລາວກໍບໍ່ໄດ້ຖາມດອກວ່າໄດ້ປູໄດ້ປາຫຼືບໍ່ ແຕ່ວ່າຢາກເອົາມາສູ່ກິນນະພີ່ນ້ອງ. ລາວກໍວ່າເອົາບໍ່ໄດ້ພີ່ນ້ອງ ໃຜໃສ່ກໍບໍ່ໄດ້ ເບິດເຕົາຖ່ານນີ້ມີແຕ່ບ່າວເກັ່ງໄດ້ ເຂົາລຸງແຫຼ ເຂົາຜູ້ໃດເອົາມອງກວາດມອງແກ່ ເອົາແນວໃດມັນກໍບໍ່ໄດ້ພີ່ນ້ອງເອີຍ ປານະ. ສ່ວນຫຼາຍມີແຕ່ບ່າວເກັ່ງໄດ້ ແລ້ວເພິ່ນກໍແບ່ງປັນກັນກິນໃນນີ້ແຫຼະພີ່ນ້ອງເອີຍ. ຄືສາວແຫຼມມາຕຶກໄດ້ກໍເອົາມາປັນກັນກິນ. ຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງ ເພາະວ່າໃຫ້ນ້ອງໄຜ່ເພິ່ນກ້ອຍສູ່ກິນ ແລ້ວຈັ່ງເອີ້ນກັນມາ. ເຂົານ້ອງຊາຍກໍຊິອອກມາ ເຂົາບ່າວພາມີກໍຄືວ່າຊິມາກິນຢູ່ພີ້ນຳກັນ ເອີ້ນກັນມາກິນພີ່ນ້ອງ. ກໍຕຳໝາກຫຸ່ງຕຳຫຍັງຕື່ມກັນຫັ້ນແຫຼະ ຫຼືມີແນວອື່ນຕື່ມກັນພີ່ນ້ອງ. ໄປພີ່ນ້ອງ ໄປເບິ່ງນຳກັນບັດນີ້. ໂດຍພີ່ນ້ອງ ກຳລັງຄ້າງໝໍ້ໄວ້ຢູ່ພີ່ນ້ອງເອີຍ ໄວ້ຕົ້ມປາ ຕົ້ມກະດູກ ຕົ້ມຫົວມັນແຫຼະພີ່ນ້ອງ. ຄົວແລ້ວແຫຼະ ມີແຕ່ນ້ອງໄຜ່ເພິ່ນກໍຊິມາຄັ້ນໝາກນາວ. ປາກິນຫຍ້າ ຄືວ່າເຂົາເອີ້ນ ສາວແຫຼມນ້ອຍກໍບໍ່ຮູ້ຄືກັນ. ສະບາຍດີ ແມ່ນລະ ປາກິນຫຍ້າ ກ້ອຍຜົງພີ່ນ້ອງເພິ່ນເອີ້ນ. ຢ້ານປານວນຈັນ ປານວນຈັນບໍ? ປາກິນຫຍ້າບໍ່ແມ່ນ ເຄີຍລ້ຽງຢູ່. ປາຫຍັງໃສ່ກະຕຸກເກັດແລບໆ ເຂົາເອີ້ນນະ ແມ່ນບໍ? ປາເກັດແລບນະ ໃຫຍ່ໄວ. ອັນນີ້ບໍ່ແມ່ນ ສະໄຕປານວນຈັນ. ນີ້ພີ່ນ້ອງ ຜັກເລີຍ ກ້ອຍ ນ້ຳໝາກນາວ ຄັ້ນໝາກນາວໃຫ້ມັນຫັນໆ. ຢາກເອົາມາໃສ່ອັນ ປາກິນຫຍ້ານະ ມັນຊິອອກຫາງແດງ ກໍໄດ້ ຫາງແດງໆ. ໝູແດງບໍ່ໄດ້ມີບໍ່ແຖວນີ້? ໜອງລຸ່ມເດ້ເນາະ ແມ່ນບໍ່? ມີ ໝູແດງໃສ່ໜ້ອຍໜຶ່ງ ໃສ່ເກືອນຳໜ້ອຍໜຶ່ງ ບັດຄັ້ນມັນຈັ່ງຫັນ. ແລ້ວເດ້ ນີ້ພີ່ນ້ອງ ຖ່າຍໄດ້ບໍ່? ມັນເປັນເລືອດອັນນີ້ນະ. ໄດ້ ມັນບໍ່ໄດ້ເປັນຫຍັງ ຢ້ານວ່າຜິດກົດ ເພາະວ່າເຮົາຜັກ. ນີ້ພີ່ນ້ອງ ນີ້ໄຂ່ມັນນີ້ ເບິດນີ້ເລີຍ ໄຂ່ມັນນີ້ ໄຂ່ມັນຟອງເນາະ. ໝົກບໍ່ພີ່ນ້ອງ? ເອົ້າ ໂຕໄຂ່ມັນແຕກແລ້ວມັນກໍເປັນອັນນີ້. ເອີ ຫຼາຍເລີຍ ໝົກກໍໄດ້ເດ້ນີ້ ໝົກ ໃສ່ໝົກໃຫຍ່ໜຶ່ງກໍໄດ້ ໃສ່ໝົກໜຶ່ງ. ໃສ່ຜັກ ຫາໃບຕອງມາໝົກອີກກ່ອນພີ່ນ້ອງເອີຍ. ມີຜັກອີ່ຕູ່ຢູ່ແລ້ວໃນສວນລະ. ເດ້ ພໍດີໝົກໃສ່ຜັກອີ່ຕູ່ ໃສ່ໝາກເຜັດດິບພີ່ນ້ອງເອີຍ ປັນກັນຈ້ຳ ຈ້ຳກັບເຂົ້າເນາະ. ທາງບ່າວພາມີກໍຊິອອກມາຢູ່ພີ່ນ້ອງ ເພິ່ນຊິມາກິນເຂົ້ານຳກັນຢູ່ພີ້ ແຕ່ວ່າຟັງເບິ່ງພີ່ນ້ອງ ຊິທັນກັນຢູ່ບໍ່. ຈົ່ງໄວ້ໃຫ້ພີ່ນ້ອງ ເພິ່ນບໍ່ມາກໍໄດ້. ທາງນີ້ກຳລັງຄ້າງນ້ຳຕົ້ມໄວ້. ນ້ຳອັນນີ້ມັນນຳໃສ່ໂລດເນາະ. ເອົາໃສ່ໂລດ ມັນຈັ່ງນົວ. ນີ້ເຮົາກໍໃສ່ຖົງຢາງ ເຮົາຄັ້ນກໍໄດ້. ສີມືກໍໃສ່ໂລດນາ ມັນຈັ່ງນົວ. ມາພີ້ຄືເກົ່າພີ່ນ້ອງມື້ນີ້. ຊິເອົານ້ຳມົດແດງມາໃສ່ບັດນີ້ ໝູແດງມາຄຸໃສ່ໜ້ອຍໜຶ່ງພີ່ນ້ອງເອີຍ. ພໍດີນ້ຳມັນກໍເອົາໃສ່ໝໍ້. ໄປຫາໃບຕອງກ່ອນພີ່ນ້ອງ ຊິໝົກໄຂ່ປາ. ກຳລັງຕົ້ມພີ່ນ້ອງເອີຍ. ບ່າວເກັ່ງຊິໄປໃສເນາະ? ສະບາຍດີເດີພີ່ນ້ອງເດີ. ໄປຫາແນວກິນ ໄປຫາເລາະປ່າເລາະດົງກ່ອນ. ມີແນວໄປເອົາເລີຍພີ່ນ້ອງເອີຍ. ມີແນວແປກ ກໍຊິໄປເອົາແນວແປກໆ. ໝົກພີ່ນ້ອງ ໝົກໄຂ່ປາພີ່ນ້ອງ ມັນມີໄຂ່ນຳປາໂຕນີ້ນະ. ໝົກໄຂ່ປາໃສ່ຜັກອີ່ຕູ່ ໝາກເຜັດດິບ ໃສ່ເຄື່ອງປຸງຫັ້ນແຫຼະ. ໂອ້ ກຳລັງພົດຕົ້ມອັນນັ້ນມັນນີ້ ຕົ້ມກະດູກມັນ. ຕົ້ມກະດູກປາພີ່ນ້ອງເອີຍ. ບັນຍາກາດຢູ່ເຕົາຖ່ານ ກຳລັງພາກັນເຮັດຂອງກິນ. ອັນນີ້ຜັກติ้ວພີ່ນ້ອງ ນ້ອງພິມພາໄປເກັບມາໃຫ້ເນາະ ມາກິນກັບກ້ອຍປາ. ຜັກติ้ວ ເອົາມາເປັນງ່າງ. ເຮັດ ນ້ອງໄພໄປຫາໜໍ່ໄມ້ ເພິ່ນເຮັດໜໍ່ໄມ້ສົ້ມຫັ້ນນະ ເພິ່ນເອົາມາໄວ້. ເພິ່ນຍັງໄປຊື້ນ້ຳ ນ້ຳກິນເບິດ ໄປຊື້ນ້ຳກິນ. ເອີ ໝົກແບບນັ້ນແຫຼະມັນສຸກ. ຕົ້ມປານັ້ນແລ້ວແຫຼະພີ່ນ້ອງ ໝົກໄຂ່ປາພີ່ນ້ອງເອີຍນີ້ ໄຂ່ປາໃນໝົກໜຶ່ງ ໝົກກິນຄືຊິແຊບຢູ່ພີ່ນ້ອງເອີຍ. ໝົກເທິງໄສ້ເທິງຫຍັງມັນໃສ່ກັນເລີຍ ທັງໄຂ່ ເຄື່ອງໃນມັນແຫຼະ ໃສ່ກັນເລີຍ. ໝົກໃຫ້ມັນຫົ່ມແມ່ນຢູ່ນີ້ພໍດີ ຖ້ານ້ອງຊາຍພາມີອອກມາ ເພິ່ນໄປຕັດໄມ້ຢູ່ປ່າ ແລ້ວກໍຊວນເພິ່ນມາກິນເຂົ້າຢູ່ພີ້ນຳເລີຍ. ນ້ອງໄພໄດ້ເປັນຜູ້ລົງມືພີ່ນ້ອງເອີຍ. ອັນນີ້ຍັງຂາດເບິດເລີຍເນາະ. ຈັກໜ້ອຍຈັ່ງໄປເອົາມາໃສ່ ຮັງນ້ອຍໆກໍໄດ້. ຕຳ ຕຳໝາກເຜັດກ່ອນເນາະ. ປາບົນກິນເຂົ້າອີ່ມແລ້ວບໍ່ຈັກເນາະ. ກິນໄດ້ຢູ່ແລ້ວ ເຂົາປາບົນ ເຂົາກິນ ເຂົາກຳລັງກິນບໍ່ຈັກ. ເຫັນເຂົາໄປຕະຫຼາດ ມາຊື້ຂອງກິນມາແຕ່ຕະຫຼາດ. ຈັກແມ່ເຖົ້າຄຳຫັ້ນແຫຼະ ບໍ່ໄດ້ເຫັນລາວ ຈັກຢູ່ຫຼືບໍ່. ໃສ່ເລີຍເນາະ ໃສ່ໂລດ ໃສ່ເບິດໂລດ ໃຜມັກເຜັດ. ພິມພາກິນບໍ່ໄດ້ ມັນເຜັດ. ກິນໄດ້ ກິນໄດ້ ແມ່ນບໍ່ ພິມພາ? ເອີ ນ້ອງພິມພາສະບາຍດີດ້ວຍລະ. ເອີ ນອນຫຼິ້ນນີ້ພີ່ນ້ອງ ຄົນອ້ວນນີ້ ເຮັດລຸຍໆຢູ່ ກິນເຂົ້າເກັ່ງໆ ກິນຫຍັງກໍແຊບ ກິນຫຍັງກໍແຊບໄປເບິດ. ຜູ້ໃຫຍ່ອ້ວນບໍ່ຄືເດັກນ້ອຍເດ້ເນາະ. ເອີ ພາກັນໃຫຍ່ ເພິ່ນເຮັດຄັກເນາະ ເພິ່ນປັ່ນຄັກ ໃສ່ອັນນັ້ນເລີຍເນາະ ເກືອແປ້ງນົວເລີຍເນາະ. ໃສ່ໂລດ ເກືອແປ້ງນົວ ປາແດກ. ໃສ່ນ້ອຍ ເອີ ໃສ່ຫຼາຍ ແປ້ງນົວເມັດໃຫຍ່ເຮີ້ຍ ເມັດໃຫຍ່ຄ່ະ ມັນຈະໄດ້ຊິພັນມັນຢູ່ ພັນ ຄົນແລ້ວມັນກໍໝຸ່ນດອກ. ເອີ ເຮົາກໍໃສ່ບໍ່ຫຼາຍ ເພື່ອມັນ ຂາດບໍ່ໄດ້ເດ້ພີ່ນ້ອງ ຕ້ອງໃສ່ ປາແດກ ກະປຸກພັດເພິ່ນໃສ່ອັນປາທອງ ປາແດກໃໝ່ເພິ່ນ. ຍັງບໍ່ທັນໄດ້ຫາປາແດກມາເພີ່ມເລີຍ ເພາະວ່າກະປູຫຼາຍເຕີບ ຮອດລະ 20 ປາຍໂຕ ກໍເລີຍເອົາໃສ່ຖົງຢາງປາແດກ ໃສ່ເທື່ອລະໜ້ອຍກ່ອນກໍໄດ້ ຈັ່ງໃດເຄັມເນາະ ເຄັມພັດເສຍສ້າງເພິ່ນວ່າ. ກ້ອຍຜົງເອົາໄດ້ພີ່ນ້ອງ ບໍ່ໄດ້ເຮັດເປັນຕອນ ມີແຕ່ເຮົາເອົາມົດແດງມາ ໂຮຍ ກ້ອຍຜົງແບບນີ້ລະແຊບ. ກ້ອຍຫອມເລີຍວະ. ຄືພາກິນດິບບໍ່ ພິມວ່າ? ໄດ້ ກິນໄດ້ບໍ່? ກ້ອຍແລ້ວກໍໄປຂົ້ວພີ່ນ້ອງເອີຍ ຂົ້ວເອົາລະພິມພາ ໄປເອົາມົດແດງເນາະບັດນີ້ເນາະ. ໄປ ເອົາ ເຫັນຢູ່ເດ້ ມົດ ເອົາມົດແດງຢູ່ໃສ ພິມ ມົດແດງນະ? ເຫັນ ຢູ່ນຳຄອງ ຢູ່ນຳ ເຫັນ ນີ້ເອົາໜ້ອຍດຽວໜຶ່ງດອກ. ຫາບັກໃຫຍ່ບໍ່? ເອີ ຢູ່ນຳ ເພາະວ່າເຮົາຄັ້ນສົ້ມແລ້ວເດ້ພີ່ນ້ອງ ມີແຕ່ໄປເອົາມົດແດງໃສ່ອີກ. ໄປ ໄປນຳກັນເລີຍນີ້ ນີ້ເອົາໜ້ອຍດຽວກໍພໍແຫຼະ ໃຫ້ມັນຍ່ຽວນ້ຳສົ້ມມັນໃສ່ພີ່ນ້ອງ. ນ້ອງພິມພາຊິພາໄປເອົາມົດແດງ. ຢູ່ເຮືອນກໍເຮັດວຽກພີ່ນ້ອງ ວານຊືນນີ້ເຮັດອັນຂັງຄອກໄກ່ໂຕທາງໜ້າມັນ ຕາໜ່າງມັນຂາດ ກໍບໍ່ໄດ້ສຸດຊ້ຳດອກພີ່ນ້ອງເອີຍ. ມັນຂາດລົງເບິດກໍເລີຍແປງ. ມື້ນີ້ອອກມາພີ້ ໄປສົ່ງອ້າຍເທວໄປໂຮງຮຽນນີ້ ເພາະອ້າຍເທວກໍໄປເຮັດງານມື້ນີ້ ຄາບແລງນີ້ໄປເຮັດງານລະ. ໂອ້ຍ ໄປຫາຢູ່ລຸ່ມພຸ້ນ ມາຕຶກເບິ່ງຢູ່ໜອງນີ້ ບໍ່ຖືກພີ່ນ້ອງ ໂຕດຽວກໍບໍ່ໄດ້ໜອງນີ້. ປ້າບົນວ່າໜອງນີ້ແຫຼະແຮງຫຼາຍ ລາວວ່າປານິນປານັ້ນ ມັນແຜ່ອອກຫັ້ນນະພີ່ນ້ອງ ຄວາມໝາຍມັນເກີດລູກ ປານິນນະ ມັນຂະຫຍາຍພັນເອງໄດ້. ມີໂຕຜູ້ແລ້ວກະມີແມ່ພັນມັນ ແລ້ວມັນກໍປະສົມພັນກັນ ໄຂ່ຢູ່ນີ້ ໄດ້ລູກຢູ່ນີ້ເລີຍ. ມັນອົມໃສ່ປາກມັນ ປານິນນະພີ່ນ້ອງເອີຍ ລູກມັນນະ. ປາອັນອື່ນນີ້ ຖ້າເຮົາບໍ່ລີດໄຂ່ມັນ ປະເພດປາປາກ ປານັ້ນມັນຕ້ອງໄດ້ລີດໄຂ່ດ້ວຍ. ເຮົາແຍກນ້ຳເຊື້ອໄປໃສ່ຕ່າງຫາກ ຜູ້ເຂົາເຮັດເປັນແຫຼະພີ່ນ້ອງ ໄດ້. ປາບາງໂຕຖ້າມັນໄຂ່ເຕັມທ້ອງ ມັນແໜ້ນໃນທ້ອງ ມັນລະພູຂຶ້ນມາເທິງ ຄືມັນຊິຕຸຍນີ້ແຫຼະພີ່ນ້ອງ. ເພິ່ນວ່າ ໂອ້ຍ ປານີ້ຂີ້ຖີ່ຄືຫຍັງນີ້ໃນໜອງນີ້ວ່າ ໃຜເອົາກໍບໍ່ໄດ້ເພິ່ນວ່າ ເທິງແກ່ມອງ ເທິງຊິສັງເອົາ ທຸກຢ່າງກໍບໍ່ໄດ້ແລ້ວວ່າ. ສູງບໍ່? ໂອ້ຍ ທາງນີ້ພັດສູງອີ່ຫຼີ. ໃນໃສ? ຮັງນ້ອຍກໍບໍ່ເຫັນບໍ່? ເອົາຊິໄດ້ ປ້າຍ ສູງ ຊິບໍ່ໄດ້ດຶງລົງບໍ່? ໄມ້ມີຢູ່ ເຂົາຈະຂຶ້ນເອົາໃຫ້ດອກ. ປະໂທ ຄືຊິເກັ່ງແທ້ ຊິຂຶ້ນເອົາໃຫ້ ຕ້ອງດຶງເຄືອພຸ້ນ ຫາຮັງໃໝ່ກໍໄດ້. ຫາຮັງໃໝ່ພຸ້ນ ພິມຈັ່ງໃດມັນສູງໂພດ ມັນຊິຄຸໃສ່ຜູ້ເຈົ້າຫັ້ນດອກ. ຫາມົດແດງພີ່ນ້ອງ ແບບທຳມະຊາດເລີຍ. ຫາເລາະມົດແດງໃສ່ກ້ອຍປາ ນ້ອງພິມກໍໄປນຳທຸກສະຖານະການ ຄວາມໝາຍໄປໃສກໍຢາກໄປນຳເດ້. ພິມນີ້ ກົກຜັກຕິ້ວນີ້ເດ້ນີ້ ເດັດເອົາຍອດມາໜ່ອຍ. ຄັນເຫັນສາວລາຕີ ບ່າວເກັ່ງໄປຫາໜໍ່ໄມ້ ເພິ່ນກໍຢາກໄປນຳ ໄປຫາ ເຫັນໄດ້ຂວາງແຫກໍຢາກໄປ. ເອົາໄດ້ບໍ່? ປິດເອົາຮັງມັນຫັ້ນແຫຼະ ນັ້ນເດ້ ບໍ່ໄດ້ໃສ່ຫຼາຍ ມັນກໍສົ້ມ ມັນຄົນໆໆໆ ວ້າ ໃສ່ໝູແດງຄາຮັງພີ່ນ້ອງ ມັນຄົບຜູ້ເຈົ້າເດີ. ເອົາໃສ່ອີກຮັງນະ ຫັ້ນເດ້ ຄັນຢາກໄດ້ ຮັງນ້ອຍໆ ປົງແລ້ວກໍເອົາໝູແດງລົງມາໃສ່ເລີຍ. ໂອ້ ຄັກອີ່ຫຼີ ໄຂ່ພ້ອມພີ່ນ້ອງ. ໂອ້ ຕິດ ໆ ຄັກອີ່ຫຼີ ຄັກໆ ຮັງນ້ອຍໆໜຶ່ງເນາະ. ໂອ້ ໝູແດງກັດ ໄຂ່ພ້ອມ ໝູແດງກັດຂາ. ກ້ອຍຜົງພີ່ນ້ອງເອີຍ. ແມ່ນ ເອີ ໂຕ ຊີມເບິ່ງ ຄັນມັນສົ້ມແລ້ວກະເອົາເລີຍ. ມັນສົ້ມໄດ໋ ໝູແດງສົດອັນນີ້ນະ. ໄປ ເພາະວ່າເຮົາຄັ້ນໝາກນາວນະ. ໂອ້ ກິນຈົນເບິດເລີຍ ອັນພິມພາວ່າໃຫ້ເອົາໄປກິນກັບລາບ ກິນກັບລາບປາ. ໄປພີ່ນ້ອງ ພໍແລ້ວບັດນີ້. ໃສ່ຜັກຫອມລົງໄປກ່ອນເນາະ ໃສ່ຜັກຫຼາຍໆເນາະ ໃສ່ຫຼາຍໆມັນຈັ່ງແຊບ ມັນຈັ່ງຫອມ. ປາໂຕໜຶ່ງໄດ້ຫຼາຍເມນູເລີຍພີ່ນ້ອງ ທັງຕົ້ມ ທັງກ້ອຍ ໝົກ ແລ້ວກໍໝົກພ້ອມ. ມັນໄຂ່ມັນເດ້ ເຮົາເຮັດຫຍັງບໍ່ໄດ້ນອກຈາກໝົກ ເອົາກະບໍ່ຄັກສ່ຳໝົກ. ພໍດີເລີຍ ແລ້ວແຫຼະພີ່ນ້ອງ ຊຸມນັ້ນກຳລັງອອກມາ ມີແຕ່ຖ້າເພິ່ນມາແລ້ວກໍກິນພ້ອມກັນ. ຄອຍເທວກໍຊິມາແວ່ກິນນຳເພິ່ນວ່າ ແມ່ນ ໄປວຽກເລີຍ. ກ້ອຍປາແລ້ວແຫຼະພີ່ນ້ອງເອີຍ ຖ້າແຕ່ຕອນກິນພຸ້ນແຫຼະພີ່ນ້ອງບາດນີ້. ໂອ້ ກ້ອຍຜົງນະພີ່ນ້ອງ ກ້ອຍຜົງ ລົດຊາດກໍແຊບພີ່ນ້ອງ ໃສ່ສົ້ມແດງເນາະ. ທຳມະຊາດ ເປັນນຳຜູ້ເຮັດບໍ່ຈັກຈັ່ງແຊບ. ໃສ່ແປ້ງນົວຫຼາຍ ໃສ່ຊ່ຳ. ໂອ້ ໝົກປາ ໝົກໄຂ່ມັນພີ່ນ້ອງເອີຍ ມັນບໍ່ໄໝ້ບໍ່ລະໃບຕອງນະ. ໝົກແບບບ້ານໆພີ່ນ້ອງເອີຍ ໃສ່ຂີ້ເຖົ້າເລີຍ. ໄດ້ໃສ່ອັນນີ້ ຖ້ວຍວ່າງບໍ່? ຈອກ ມັນບໍ່ໄໝ້ບໍ່ວະ? ໂອ້ໂຫ ໄຂ່ປາ ໄໝ້ຂ້າງໜຶ່ງ ກະປາໂຕນີ້ແຫຼະ. ໄຂ່ບັກໃຫຍ່ ໝົກໃສ່ໃບຕອງພີ່ນ້ອງເອີຍ. ແລ້ວແຕ່ມັນໄໝ້ຂ້າງໜຶ່ງ ໃສ່ໝາກເຜັດດິບນຳ ຂວາອອກໂລດ ຊັກອອກ ຊັກອອກມັນເປັນ ມັນບິອອກໂລດ. ມັນມີອັນນີ້ຊິ ຂີ້ໃບຕອງ ໝົກໄວ້ເຫິງນັ້ນໄໝ້. ແລ້ວແຫຼະພີ່ນ້ອງເອີຍ ເຮັດອາຫານກະພໍດີ ນ້ອງຊາຍເພິ່ນອອກມາແລ້ວ. ມາແລ້ວ ຜູ້ພໍ່ອ້າຍເທວກໍມາແລ້ວ ມາແວ່ແຫຼມພີ່ນ້ອງ ພາກັນມານັດກັນຢູ່ພີ້ພີ່ນ້ອງເອີຍ. ທາງນັ້ນກະເອີ້ນກັນເພິ່ນກິນແຫຼະພີ່ນ້ອງເອີຍ. ເຂົາເຈົ້າໄປຕະຫຼາດມາ ເຂົາເຈົ້າກິນເຂົ້າແລ້ວແຫຼະ ເຂົາປະບົນກະອີ່ມແລ້ວເພິ່ນວ່າ ແຕ່ກະມາກິນນຳກັນດຸຢູ່ພີ່ນ້ອງເອີຍ. ກ້ອຍປາ ໂອ້ຍ ໃສ່ຮອດສົ້ມມັນມົດແດງ ບໍ່ໄດ້ລ້າງມືຫຼາຍ. ບ່າວເກັ່ງກໍກຳລັງອອກມາ. ໂອ້ ທາງນີ້ເພິ່ນກໍຂົ້ວສຸກນຳແດ່ພີ່ນ້ອງ ຜູ້ກິນດິບກໍກິນ ຜູ້ກິນສຸກກໍກິນ. ອີ່ມແລ້ວບໍ່ທາງນັ້ນນະ? ເອົາຄືອອກມາ. ໂອ້ ກິນຊູຊີກັນອີ່ມກ່ອນ ໄວ້ແທ້ເນາະ ເວົ້າຖ້າກ່ອນ ຖ້າກ່ອນ. ໜໍ່ໄມ້ຂາຍບ້ານ. ນາງຕູບເຂົາປະບົນກິນແລ້ວເພິ່ນວ່າ. ຂົ້ວໃຫ້ບ່າວເກັ່ງ. ຂາຍເດີ ປາແດກຕອນເພິ່ນຊິໄປສົ່ງລູກຄ້າ. ໂອ້ຍ ໄມ່ມີຕັງຊື້. ໄຂ່ເຮີຍບໍ່ຫະ? ມີແຕ່ຕັງ ໄຂ່ເລີຍ ຕັງຕິດ ພາກັນກິນເຂົ້າອີກນ້ອງເອີຍ. ໄປລູກເລີຍ ສອງຄົນ ພໍເທວເພິ່ນຢືນກິນເລີຍ. ບ່າວເກັ່ງນະຍັງໄປຕິດແມງຈັກຈັ່ນ ກຳລັງອອກມາ ນີ້ນາຍນີ້ແຫຼະ ເຊິ່ງກັນເຂົ້າໄປນີ້. ຍັງຂົ້ວໃຫ້ເພິ່ນຢູ່. ເພິ່ນກິນສຸກ ເພິ່ນໄປຫາແມງຈັກຈັ່ນ ກຳລັງມາທາງນີ້ ກະກິນຖ້າ ຈົ່ງໄວ້ໃຫ້ເພິ່ນ ພີ່ນ້ອງເອີຍ. ພາສາໄດ້ອຸ້ມຫຼານ ລູກກັນເຂົາເຈົ້າ ພາກັນກິນເຂົ້າເດີພີ່ນ້ອງເດີ. ພໍໄອ້ເທວເພິ່ນຊິໄປວຽກແລ້ວມາແວ່ກິນ. ແຊບບໍ່? ແຊບ. ມາເດີພີ່ນ້ອງ ກິນເຂົ້ານຳກັນ. ເຂົ້າຄືນ ກິນເຂົ້າກ້ອຍປາ. ໂອ້ຍ ຂາຕັ້ງກ້ອງກໍບໍ່ມີ. ມາແລ້ວແມ່. ກິນ. ເພິ່ນຍັງກຳລັງເອົາມາ. ຕາເກັ່ງຕິດຈັກຈັ່ນ ຂາຕັ້ງກ້ອງ ຂ້ອຍກໍບໍ່ໄດ້ຖືອອກມາ. ເຈັບເລີຍຮະ. ຮະ? ແມ່ເນາະ. ພິມພາ. ບໍ່ຈື່ອັນ ທາງນັ້ນກໍມີແຕ່ຜູ້ອີ່ມແຫຼະພີ່ນ້ອງເອີຍ ມີແຕ່ຜູ້ວ່າອີ່ມ ຜູ້ວ່າອີ່ມ. ກິນຕົ້ມປາ. ຕຽງນ້ອຍໄດ໋ ມື້ນີ້ຂຶ້ນກິນຢູ່ຕຽງນ້ອຍ. ໄປຕະຫຼາດໄປເດີ ດວງສຸດຕາກິນຕົ້ມ. ຢູ່ເຮືອນປ້າບົນນະເບາະ ຕົ້ມປາເບາະ. ຕົ້ມປາກັບ ແມ່ນ. ມັນບໍ່ກິນເລີຍ. ຄືຢູ່ໄກໃຫ້ພວກກິນນະຮະ. ຜັກติ้ວເຂົ້າມາ. ກິນໂລດຫັ້ນ ປົງຄາຕຽງນະ ກິນໂລດ. ພິມພາໄດ້ໄປເກັບໃຫ້ນີ້ກໍໄດ້. ເອີ ປີນເອົາເອງ. ແປກວ່າມື້ນີ້ ໃຫ້ປ້າມີ ໝູ່ຂ້ອຍສັ່ງປາແດກອີກໂລໜຶ່ງ. ແມ່ນບໍ່? ບັນທາດເມຍຕາຈອນ. ປາແດກຂາຍດີນະເຮີ້ຍ. ຢືນກິນພີ່ນ້ອງເອີຍ ມັນຈັ່ງສະບາຍ ບໍ່ຢາກຂຶ້ນຕຽງນ້ອຍ ມັນບໍ່ລົມກັນປານໃດ. ຄືບໍ່ກິນ? ກິນ ໃຫ້ເຈົ້າກິນກ່ອນ ໃຫ້ຫົວໜ້າກິນກ່ອນ ລູກນ້ອງກິນນຳຫຼັງ. ຕົ້ມປາໃສ່ສົ້ມຜັກติ้ວເດ້ພີ່ນ້ອງເອີຍ ໃບຜັກติ้ວ ໝົກໄຂ່ປານີ້ ກ້ອຍປານີ້. ໄຂ່ມັນກໍໃຫຍ່ ຂໍອະນຸຍາດຍົກເດີ. ຍົກໂລດ. ມັນແຊບ. ຍົກຕອນ ໄດ້ຂາຍຈັກຖົງແລ້ວຮະ? ໂຕພີ່ນ້ອງ ແຊບບໍ່? ແຊບບໍ່? ແຊບແລ້ວເນາະ ເຂົ້າຈົນເບິດ. ເຂົ້າຈົນເບິດ ອາຫານກໍເບິດ ແຍກຍ້າຍກັນແລ້ວພີ່ນ້ອງ. ປາໂຕດຽວນີ້ ປາໂຕດຽວໄດ້ເທິງກ້ອຍ ໄດ້ເທິງຕົ້ມ. ພໍອ້າຍເທວກໍອີ່ມແລ້ວ ເພິ່ນໄປເຮັດງານແລ້ວພີ່ນ້ອງ. ເຂົາຊາໆກໍອີ່ມໄປເລີຍ. ຍັງແຕ່ບ່າວເກັ່ງໄປຕິດຈັກຈັ່ນພີ່ນ້ອງ ເພິ່ນໄປເຫັນຈັກຈັ່ນແລ້ວເພິ່ນໄປຕິດຈັກຈັ່ນ. ບໍ່ແມ່ນປາປາກນະ ປາກິນຫຍ້າບໍ ເຂົາເອີ້ນ. ປ້າບົນກໍແຕ່ລະເທື່ອເພິ່ນກໍມາກິນນຳຢູ່ ແຕ່ມື້ນີ້ນະ ເຂົາສະດວກອອກມາ ທີ່ເພິ່ນກິນເຂົ້າແລ້ວເລີຍ ກໍເລີຍກິນໂລດ ເພິ່ນວ່າອີ່ມແລ້ວເພິ່ນວ່າ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ເບິດທຸກທ່ານທີ່ໃຫ້ກຳລັງໃຈ. ໂອເຄ ບໍ່ເປັນຫຍັງ ມື້ໜ້າຊິຕຶກໃໝ່. ສະບາຍດີເດີພີ່ນ້ອງ.